ສະບາຍດີ, ມື້ນີ້ຂ້າພະເຈົ້າຈະນຳສະເໜີກ່ຽວກັບແຮງດັນລົມຂອງປຸມເປົ້າ ວ່າມັນນີ້ນະ ສາມາດເຮັດໃຫ້ວັດຖຸ ຫຼືວ່າລົດທີ່ມີຂະໜາດນີ້ນະ ເຄື່ອນທີ່ໄດ້ຫຼືບໍ່ເນາະ. ເຊິ່ງອຸປະກອນຂອງຂ້າພະເຈົ້າທີ່ມາປະກອບເປັນລົດກໍມີ ຂ້າພະເຈົ້າຈະໃຊ້ກະຕຸກສັນໄລມາເປັນຕົວລົດ ແລະ ດຸມລົດນີ້ນະ ຂ້າພະເຈົ້າຈະໃຊ້ຟອງທະນົງ ຫຼືໝູ່ເພິ່ນອາດຈະໃຊ້ອັນໃດກໍໄດ້ ແລ້ວແຕ່ສະດວກເນາະ. ແລ້ວລົດຂອງຂ້າພະເຈົ້າກໍມີລັກສະນະແບບນີ້ແຫຼະເນາະ. ເຊິ່ງວ່າຕົວລົດນີ້ນະ ທາງເທິງນີ້ຈະມີການເຈາະຮູ ເພື່ອເອົາທໍ່ມາໃສ່ເນາະ, ເພື່ອເອົາທໍ່ທີ່ຕໍ່ໃສ່ກັບປຸມເປົ້ານີ້ນະມາໃສ່ ແລ້ວຈະມີການກຽນດ້ວຍສະກອດທີ່ຕໍ່ລະຫວ່າງທໍ່ກັບປຸມເປົ້າເນາະ ເພື່ອສະດວກໃນການເປົ່າລົມ ຫຼືວ່າການຈັບລົມໄວ້ຫັ້ນເນາະ ເນາະ. ອັນນີ້ບ່ອນເປົ່າມັນ. ບາດນີ້ເຮົາສັງເກດເຫັນວ່າປຸມເປົ້າທີ່ຍັງບໍ່ມີອາກາດເຂົ້າໄປໃນ ຫຼືວ່າ ເວົ້າງ່າຍໆວ່າຍັງບໍ່ມີການເປົ່າລົມໃສ່ນະ ປຸມເປົ້າຈະມີລັກສະນະແຫ້ວແຫ້ງຊີ້ເນາະ ແຫ້ວແຫ້ງທີ່ເຫັນເນາະ. ມາ ບາດນີ້ເຮົາມາເລີ່ມການທົດລອງເລີຍວ່າ ແຮງດັນລົມຂອງປຸມເປົ້ານີ້ນະ ຫຼືວ່າລົມຂອງປຸມເປົ້ານະ ສາມາດເຮັດໃຫ້ລົດທີ່ມີຂະໜາດຈະມີເຄື່ອນທີ່ໄດ້ຫຼືບໍ່ເນາະ. ເຮົາມາເບິ່ງນຳກັນ. ກ່ອນອື່ນເຮົາກໍຕ້ອງມີການເປົ່າລົມກ່ອນເນາະ. ເອົາສ່ຳນີ້ກ່ອນເນາະ. ເວລາເຮົາເປົ່າແລ້ວ ເຮົາຕ້ອງມີການອັດຮູໄວ້ເນາະ ເພື່ອບໍ່ໃຫ້ລົມອອກນະ. ບາດນີ້ເຮົາມາເບິ່ງການທົດລອງວ່າ ມັນສາມາດເຮັດໃຫ້ລົດເຄື່ອນທີ່ໄດ້ຫຼືບໍ່ ມາເບິ່ງນຳກັນເນາະ. ເຫັນບໍ່? ເຮົາສັງເກດເຫັນບໍ່ວ່າລົມຂອງປຸມເປົ້ານີ້ນະ ສາມາດເຮັດໃຫ້ລົດເຄື່ອນທີ່ໄດ້. ອັນນີ້ກໍຍ້ອນວ່າແຮງດັນຂອງອາກາດທີ່ຢູ່ໃນປຸມເປົ້ານະ ເມື່ອມັນຖືກປ່ອຍອອກຈາກທ້າຍລົດ ເມື່ອມັນຖືກປ່ອຍອອກຈາກທ້າຍລົດ ອັນນີ້ແມ່ນທ້າຍລົດເນາະ ແລະ ແຮງດັນດັ່ງກ່າວນະ ມັນຈະມີທິດກົງກັນຂ້າມກັບການເຄື່ອນທີ່ຂອງລົດນີ້ແຫຼະ. ມັນຈະມີທິດກົງກັນຂ້າມຈາກການເຄື່ອນທີ່ຂອງລົດ. ເຊິ່ງແຮງດັ່ງກ່າວຫັ້ນນະ ມັນຈະເອົາຊະນະແຮງຮຸກຖູລະຫວ່າງພື້ນກັບດຸມລົດເນາະ, ລະຫວ່າງພື້ນກັບດຸມລົດນີ້ນະ ຈຶ່ງເຮັດໃຫ້ລົດນີ້ນະ ສາມາດເຄື່ອນທີ່ໄປໄດ້ເນາະ, ສາມາດເຄື່ອນທີ່ໄປທາງໜ້າຫັ້ນນະໄດ້ເນາະ. ແລະ ບໍ່ຕ້ອງເວົ້າເຖິງເລີຍວ່າລົມຂອງປຸມເປົ້ານະ ສາມາດເຮັດໃຫ້ເຈ້ຍກະດາດ ຫຼື ວັດຖຸທີ່ນ້ອຍກວ່ານີ້ນະ ເຄື່ອນທີ່ໄດ້ຫຼືບໍ່? ແນ່ນອນ ມັນກໍຕ້ອງເຄື່ອນທີ່ໄດ້. ແຕ່ກໍລະນີທີ່ເປັນວັດຖຸ ຫຼືວ່າລົດທີ່ມີຂະໜາດໃຫຍ່ກວ່ານີ້ເດ ລົມຂອງປຸມເປົ້ານີ້ນະ ສາມາດເຮັດໃຫ້ມັນເຄື່ອນທີ່ໄດ້ບໍ່? ອັນນີ້ກໍຝາກໃຫ້ໝູ່ເພື່ອນໄປເຮັດການທົດລອງເບິ່ງເນາະ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ຂໍຂອບໃຈ.